ໃນຄັ້ງວັນທີ 28 ກໍລະກົດ 2026 ຢູ່ທີ່ສຳນັກງານປົກຄອງຕາແສງໂພນຕ້ອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມພົບປະແລກປ່ຽນ ຖອດຖອນບົດຮຽນລະຫວ່າງເມືອງຈັນທະບູລີ ເຊິ່ງນຳໂດຍທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ແລະ ແຂວງວຽງຈັນ, ນຳໂດຍທ່ານ ຫອມຮັກ ສຸນາວັນ ຫົວໜ້າພະແນກການເງິນແຂວງວຽງຈັນ ພ້ອມດ້ວຍຄະນະປົກຄອງຕາແສງ ແລະ ພາກສ່ວນທີ່ກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມ. ໃນວຽກງານດັ່ງກ່າວ, ທ່ານ ແສງສາທິດ ພິມເມືອງ ກໍໄດ້ກ່າວວ່າ, ກອງປະຊຸມໃນຄັ້ງນີ້ຖືເປັນໂອກາດອັນດີໃນການພົບປະແລກປ່ຽນ ຖອດຖອນບົດຮຽນເຊິ່ງກັນແລະກັນ, ໂດຍສະເພາະແມ່ນວຽກງານວິຊາສະເພາະ ການເກັບລາຍຮັບ, ຄຸ້ມຄອງລາຍຈ່າຍ, ການບໍລິການດ້ານເອເລັກໂທຣນິກທີ່ທັນສະໄໝ. ກ່ຽວກັບວຽກງານຕາແສງ ກໍຄືການຈັດຕັ້ງປະຕິບັດຕົວຈິງໃນໄລຍະທີ່ຜ່ານມາ, ເຊິ່ງເມືອງຈັນທະບູລີແມ່ນໜຶ່ງເມືອງຂອງນະຄອນຫຼວງວຽງຈັນທີ່ສາມາດປະກາດສ້າງຕັ້ງຕາແສງສຳເລັດແລ້ວ, ໂດຍມີທັງໝົດສາມຕາແສງ, ໃນນັ້ນແມ່ນມີຕາແສງໂພນຕ້ອງ, ຕາແສງຈອມມະນີ ແລະ ຕາແສງໜອງທາ. ສຳລັບຕາແສງໂພນຕ້ອງນີ້ ແມ່ນໄດ້ປະກາດສຳເລັດໃນຕົ້ນເດືອນກໍລະກົດທີ່ຜ່ານມາ, ໂດຍໄດ້ຮັບການຊຸກຍູ້ສະໜັບສະໜູນຈາກທາງຂັ້ນເທິງ, ການນຳຂອງນະຄອນຫຼວງວຽງຈັນ ແລະ ໄດ້ຮັບການນຳພາປະຕິບັດວຽກງານການເງິນ, ການເກັບລາຍຮັບໂດຍກົງຈາກພະແນກການເງິນນະຄອນຫຼວງວຽງຈັນ. ຜ່ານການຈັດຕັ້ງປະຕິບັດຕົວຈິງໃນໄລຍະ 20 ວັນທີ່ຜ່ານມາ ກໍແມ່ນມີຄວາມສະດວກ ແລະ ກໍຫຍຸ້ງຍາກທີ່ຍັງຕ້ອງໄດ້ຮັບການປັບປຸງ ແລະ ແກ້ໄຂໃຫ້ມີຜົນສຳເລັດຕາມລະດັບຄາດໝາຍ. ຫຼັງຈາກນັ້ນ, ທ່ານ ໄຊຈະເລີນ ທອງຟາງວັງກີ້ ປະທານຄະນະກຳມະການປົກຄອງຕາແສງໂພນຕ້ອງ ກໍໄດ້ລາຍງານໃຫ້ຮູ້ເຖິງສະພາບການຈັດຕັ້ງປະຕິບັດວຽກງານຕົວຈິງໃນການບໍລິການທີ່ຜ່ານມາ. ຕາແສງຂອງພວກເຮົາແມ່ນມີພະນັກງານທັງໝົດ 12 ທ່ານ, ໃນນີ້ປະທານໜຶ່ງທ່ານ, ຮອງປະທານສອງທ່ານ, ເຊິ່ງໄດ້ກຳນົດຫ້ອງການປົກຄອງບ້ານໂພນຕ້ອງເປັນສຳນັກງານຕາແສງ. ໃນການກະກຽມປະກາດສ້າງຕັ້ງຕາແສງໂພນຕ້ອງນີ້, ພວກເຮົາໄດ້ແບ່ງຄວາມຮັບຜິດຊອບກັນຢ່າງລະອຽດ, ໄດ້ເອົາໃຈໃສ່ຕໍ່ວຽກງານການເມືອງແນວຄິດ, ພ້ອມທັງຝຶກອົບຮົມວຽກງານທີ່ກ່ຽວຂ້ອງ ແລະ ປັບປຸງສ້ອມແປງສະຖານທີ່, ຕິດຕັ້ງລະບົບເຄືອຂ່າຍອິນເຕີເນັດຄວາມໄວສູງ ເພື່ອຮັບປະກັນໃນການບໍລິການທີ່ວ່ອງໄວ, ທັນສະໄໝ. ຜ່ານການຈັດຕັ້ງປະຕິບັດວຽກງານ, ນັບແຕ່ເປີດເປັນເວລາ 9 ວັນ, ສາມາດແກ້ໄຂເອກະສານໄດ້ຈຳນວນ 547 ສະບັບ, ສ້າງລາຍຮັບເຂົ້າລະບົບໄດ້ 22 ລ້ານກວ່າກີບ. ເຫັນໄດ້ວ່າປະຊາຊົນທີ່ມາໃຊ້ບໍລິການກໍມີຄວາມເພິ່ງພໍໃຈ, ແຕ່ແນວໃດກໍຕາມ, ພວກເຮົາຍັງຈະໄດ້ມີການປັບປຸງຫຼາຍໜ້າວຽກ ເພື່ອເຮັດໃຫ້ການບໍລິການນັ້ນດີຂຶ້ນເລື້ອຍໆ. ແລະ ໃນນັ້ນ, ທ່ານ ຫອມຮັກ ສຸວັນນາ ກໍໄດ້ກ່າວຕື່ມວ່າ, ການລົງມາພົບປະໃນຄັ້ງນີ້ ກໍເພື່ອເປັນການຖອດຖອນບົດຮຽນໃນການຈັດຕັ້ງປະຕິບັດວຽກງານຕາແສງ ກໍຄືວຽກງານການເງິນ, ການເກັບລາຍຮັບ, ຄຸ້ມຄອງລາຍຈ່າຍ ເພື່ອນຳໄປຜັນຂະຫຍາຍຢູ່ທີ່ແຂວງວຽງຈັນ. ເຊິ່ງປັດຈຸບັນແຂວງວຽງຈັນກໍແມ່ນສາມາດປະກາດສ້າງຕັ້ງຕາແສງສຳເລັດໄປແລ້ວ. ແຕ່ກົນໄກການຄຸ້ມຄອງ, ການຈັດຕັ້ງປະຕິບັດວຽກງານການເງິນແມ່ນຍັງບໍ່ທັນຄ່ອງຕົວ. ດັ່ງນັ້ນຈຶ່ງຢາກມາຖອດຖອນບົດຮຽນຕົວຈິງນຳນະຄອນຫຼວງວຽງຈັນ ເພື່ອເອົາໄປໝູນໃຊ້ໃນວຽກງານໃຫ້ມີຜົນສຳເລັດ. ແລະ ພ້ອມດຽວກັນນັ້ນ, ທ່ານຜູ້ຊົມ, ໃນກອງປະຊຸມຄັ້ງນີ້ ທັງສອງຝ່າຍກໍໄດ້ມີການແລກປ່ຽນຄຳຄິດຄຳເຫັນຮ່ວມກັນໃນຫຼາກຫຼາຍວຽກງານ. ພ້ອມທັງນັ້ນເນາະ, ກອງປະຊຸມກໍໄດ້ສຳເລັດ, ກໍໄດ້ມີການຢ້ຽມຊົມການຈັດຕັ້ງປະຕິບັດວຽກງານຕົວຈິງຂອງຕາແສງໂພນຕ້ອງນຳຕື່ມອີກດ້ວຍ. ໃນຄັ້ງວັນທີ 27 ກໍລະກົດ 2026, ອົງການກາແດງແຫ່ງຊາດລາວ ຮ່ວມກັບອົງການກາແດງແຂວງບໍລິຄຳໄຊ ໄດ້ນຳເອົາເຄື່ອງຊ່ວຍເຫຼືອບັນເທົາທຸກ ໄປມອບໃຫ້ກັບພໍ່ແມ່ປະຊາຊົນໃນຈຳນວນ 51 ຄອບຄົວ ຢູ່ທີ່ເມືອງບໍລິຄັນ ແຂວງບໍລິຄຳໄຊ, ລວມມູນຄ່າການຊ່ວຍເຫຼືອທັງໝົດແມ່ນ 45 ລ້ານກວ່າກີບ. ຕາງໜ້າມອບໂດຍທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ. ພ້ອມນີ້ຍັງມີຄະນະນຳຈາກທາງກາແດງແຂວງ, ອົງການປົກຄອງເມືອງ, ພໍ່ແມ່ປະຊາຊົນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຄື່ອງຊ່ວຍເຫຼືອທີ່ນຳມາມອບໃນຄັ້ງນີ້ເປັນສິ່ງຂອງຈຳເປັນໃນການໃຊ້ຊີວິດປະຈຳວັນ, ເປັນຕົ້ນກໍຄືອາຫານແຫ້ງ, ເຄື່ອງນຸ່ງຫົ່ມ ແລະ ກໍເກີບ. ສິ່ງຂອງເຫຼົ່ານີ້ບໍ່ພຽງແຕ່ຊ່ວຍຫຼຸດຜ່ອນພາລະ ຄ່າໃຊ້ຈ່າຍໃນຄອບຄົວເທົ່ານັ້ນ, ແຕ່ຍັງເປັນການສົ່ງຕໍ່ຄວາມຫ່ວງໃຍ ແລະ ເປັນຂວັນກຳລັງໃຈອັນຍິ່ງໃຫຍ່ໃຫ້ກັບປະຊາຊົນຈຳນວນຫ້າບ້ານ ເຊັ່ນ ບ້ານຫາດດອກຄູນ, ບ້ານສີສະຫວາດ, ບ້ານນາແຫນ, ບ້ານວັດທາດ ແລະ ກໍບ້ານໂພນມຸງຄຸນ. ພ້ອມດຽວກັນນັ້ນ, ໃນໂອກາດດັ່ງກ່າວນີ້, ທ່ານ ຄຳລາວັນ ຈັນທະລາວັນ ກໍໄດ້ເນັ້ນໜັກວ່າ ການລົງຊ່ວຍເຫຼືອໃນຄັ້ງນີ້ແມ່ນຄວາມເປັນຫ່ວງເປັນໃຍຈາກທາງອົງການກາແດງແຫ່ງຊາດລາວ, ໂດຍໄດ້ແນໃສ່ມອບໃຫ້ແກ່ປະຊາຊົນຄອບຄົວທີ່ທຸກຍາກຂາດເຂີນ, ທີ່ປະສົບພົບພໍ້ກັບຄວາມຫຍຸ້ງຍາກ, ທີ່ໄດ້ຮັບການເອົາໃຈໃສ່ ໃຫ້ໄດ້ຮັບການເອົາໃຈໃສ່ໄດ້ຢ່າງທົ່ວເຖິງ, ເພື່ອໃຫ້ທຸກໆຄອບຄົວມີກຳລັງໃຈໃນການບຸກບືນພັດທະນາເສດຖະກິດຄອບຄົວໃຫ້ດີຂຶ້ນເປັນກ້າວໆ ແລະ ນີ້ກໍຖືໄດ້ວ່າເປັນການຊ່ວຍເຫຼືອຈາກທາງອົງການກາແດງແຫ່ງຊາດລາວ ຮ່ວມກັບອົງການກາແດງແຂວງບໍລິຄຳໄຊ ໄດ້ມອບເປັນເຄື່ອງຊ່ວຍເຫຼືອໃຫ້ແກ່ຄອບຄົວທຸກຍາກຢູ່ທີ່ເມືອງບໍລິຄັນຂອງແຂວງ. ເຊິ່ງວ່າພິທີປາຖະກະຖາດັ່ງກ່າວແມ່ນໄດ້ຈັດຂຶ້ນໃນຕອນເຊົ້າຂອງມື້ນີ້ ກໍຄືວັນທີ 30 ກໍລະກົດ 2026 ໂດຍການເຂົ້າຮ່ວມ ແລະ ປາຖະກະຖາໂດຍທ່ານປະລິນຍາເອກ ອານົງຍ່ອຍ ສາຍຄຳ ຮອງປະທານສານປະຊາຊົນສູງສຸດ, ມີຫົວໜ້າກົມ, ຄະນະສານ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມ ພ້ອມດ້ວຍພະນັກງານອ້ອມຂ້າງເຂົ້າຮ່ວມ. ໃນພິທີ, ທ່ານປະລິນຍາເອກ ອານົງຍ່ອຍ ສາຍຄຳ ກໍໄດ້ເລົ່າຄືນປະຫວັດຄວາມເປັນມາ ແລະ ມູນເຊື້ອອັນອົງອາດກ້າຫານຂອງປະທານສຸພານຸວົງ ທີ່ໄດ້ປະກອບສ່ວນເຂົ້າໃນພາລະກິດຕໍ່ສູ້ກູ້ຊາດ ເພື່ອປົດປ່ອຍປະເທດຊາດ. ປະທານສຸພານຸວົງເກີດເມື່ອວັນທີ 13 ກໍລະກົດ ປີ 1909 ທີ່ນະຄອນຫຼວງພະບາງ, ເຊິ່ງໄດ້ກຳເນີດໃນຄອບຄົວເຊື້ອເຈົ້າ. ເມື່ອເຍົາໄວ, ປະທານສຸພານຸວົງແມ່ນໄດ້ເອົາໃຈໃສ່ສຶກສາຮ່ຳຮຽນຈົນກາຍເປັນນັກຮຽນດີ, ນັກຮຽນເກັ່ງຂອງສະຖາບັນການຮຽນ ແລະ ສືບຕໍ່ຮຽນວິຊາຊີບຢູ່ທີ່ຕ່າງປະເທດ. ທັງໄດ້ປະກອບສ່ວນຢ່າງຕັ້ງໜ້າໃນການເຕົ້າໂຮມຄວາມສາມັກຄີ ແລະ ນຳພາປວງຊົນລາວຕໍ່ສູ້ກັບຈັກກະພັດຕ່າງດ້າວ ຈົນຍາດໄດ້ໄຊຊະນະ. ປະທານສຸພານຸວົງເປັນວີລະບຸລຸດຜູ້ເກັ່ງກ້າ, ເປັນນັກປະຕິວັດທີ່ກ້າແກ່ນ, ຍອມເສຍສະຫຼະຜົນປະໂຫຍດສ່ວນຕົວເພື່ອສ່ວນລວມຂອງປະເທດຊາດ ແລະ ເປັນຜູ້ນຳທີ່ເຄົາລົບຮັກຂອງປວງຊົນລາວທັງຊາດ. ນອກຈາກນີ້ຍັງໄດ້ນຳເອົາເອກະສານສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມ ຂຶ້ນເຜີຍແຜ່ໃຫ້ຮູ້ເຖິງສາຍພົວພັນຮ່ວມມືອັນຍືດເຍື້ອຍາວນານຂອງສອງເຊື້ອຊາດ ທີ່ມີມູນເຊື້ອສາມັກຄີຊ່ວຍເຫຼືອເຊິ່ງກັນແລະກັນມາ ໃນການກໍ່ຕັ້ງ ແລະ ປົກປັກຮັກສາປະເທດຊາດຂອງໃຜລາວ. ພິເສດແມ່ນໄລຍະດຳເນີນການຕໍ່ສູ້ປະຕິວັດເປັນເວລາເຄິ່ງສະຕະວັດ ພາຍໃຕ້ການນຳພາຂອງພັກຄອມມູນິດອິນດູຈີນ, ຕໍ່ມາແມ່ນພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມ. ການຊ່ວຍເຫຼືອເຊິ່ງກັນແລະກັນທີ່ເປັນມູນເຊື້ອອັນດີງາມມາແຕ່ດົນນານນັ້ນ ໄດ້ເພີ່ມຄວາມແໜ້ນແຟ້ນ ແລະ ເຕີບໃຫຍ່ກາຍເປັນຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມ, ໂດຍແມ່ນປະທານໂຮຈິມິນ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງເປັນຜູ້ລິເລີ່ມ. ຈາກນັ້ນ, ການນຳແຕ່ລະຮຸ່ນຂອງສອງພັກ, ສອງລັດ ແລະ ປະຊາຊົນສອງປະເທດ ຕ່າງກໍເອົາໃຈໃສ່ປັບປຸງເສີມຂະຫຍາຍ ໃຫ້ກາຍເປັນການພົວພັນສາມັກຄີແບບບໍລິສຸດຜຸດຜ່ອງ ທີ່ຫາຍາກໃນການພົວພັນສາກົນ ແລະ ກາຍເປັນມໍລະດົກອັນລ້ຳຄ່າຂອງສອງຊາດລາວ-ຫວຽດນາມ ໃຫ້ຍືນຍົງໝັ້ນຄົງທະນົງແກ່ນຕະຫຼອດໄປ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ຮັບຟັງການປາຖະກະຖາວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມນຳຕື່ມອີກດ້ວຍ ແລະ ນີ້ກໍຖືໄດ້ວ່າເປັນໜຶ່ງວຽກງານທີ່ໄດ້ຈັດຕັ້ງປະຕິບັດຂຶ້ນໃນກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 27 ມັງກອນ, ຂໍອະໄພ, ໄດ້ຈັດຂຶ້ນໃນວັນທີ 27 ກໍລະກົດ 2026 ທີ່ກະຊວງສຶກສາທິການ ແລະ ກິລາ, ເຂົ້າຮ່ວມໂດຍທ່ານ ໄຊຍະເດດ ຊົງມີໄຊ ຮອງຫົວໜ້າກົມສາມັນສຶກສາ, ທ່ານນາງ ດອກແກ້ວ ພົນທະຈິດ ຫົວໜ້າກົມການສຶກສານອກໂຮງຮຽນ, ທ່ານນາງ ຕາກາໂຮະ ຟູກາມິ ຫົວໜ້າພາກສ່ວນການສຶກສາອົງການຢູນິເຊັບປະຈຳ ສປປ ລາວ, ຜູ້ຕາງໜ້າຈາກທາງອົງການ SCI, ອົງການ DVV ຕະຫຼອດຮອດບັນດາຜູ້ອຳນວຍການສູນ, ຫົວໜ້າພະແນກ, ຮອງຫົວໜ້າພະແນກ ແລະ ວິຊາການຈາກກົມກອງອ້ອມຂ້າງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ມີການນຳສະເໜີຄວາມຄືບໜ້າໃນການປັບປຸງລະບົບສາມັນສຶກສາຈາກ 5+4+3 ມາເປັນ 6+3+3, ນຳສະເໜີແຜນພັດທະນາຂະແໜງການຍ່ອຍສາມັນສຶກສາຄັ້ງທີ 10 ນັບແຕ່ປີ 2026 ຈົນເຖິງປີ 2030 ໂດຍເນັ້ນໃສ່ວຽກງານບຸລິມະສິດທີ່ປິ່ນອ້ອມການປັບປຸງຄຸນນະພາບ, ໂດຍສະເພາະຜົນການຮຽນຂອງນັກຮຽນ, ນຳສະເໜີແຜນພັດທະນາຂະແໜງການຍ່ອຍການສຶກສານອກໂຮງຮຽນຄັ້ງທີ 10 ແຕ່ປີ 2026 ເຖິງປີ 2030 ໃຫ້ສອດຄ່ອງກັບແຜນພັດທະນາຂະແໜງການຍ່ອຍສາມັນສຶກສາ ແລະ ນຳສະເໜີຜົນການປະເມີນຜົນການຮຽນ ໂດຍນຳໃຊ້ມາດຕະຖານຄຸນນະພາບຂັ້ນພື້ນຖານຂອງຊັ້ນປະຖົມສຶກສາ ເພື່ອທົດສອບນັກຮຽນຂັ້ນ ປ.3 ແລະ ປ.5 ໃນວິຊາພາສາລາວ ແລະ ວິຊາຄະນິດສາດ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຂອງການປຶກສາຫາລືຜົນການ. ກອງປະຊຸມດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 28 ກໍລະກົດ ປີ 2026 ທີ່ກະຊວງອຸດສາຫະກຳ ແລະ ການຄ້າ ໂດຍການເປັນປະທານໂດຍທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ພ້ອມດ້ວຍບັນດາກະຊວງ, ຂະແໜງການ, ຄະນະທີ່ປຶກສາ, ລັດວິສາຫະກິດໄຟຟ້າລາວ, ບໍລິສັດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງ ແລະ ຄວາມສຳຄັນຂອງກອງປະຊຸມ ແມ່ນໄດ້ຮັບຟັງຜົນການຄົ້ນຄວ້າ ເພື່ອຮັບຟັງການລາຍງານ ແລະ ປະກອບຄຳເຫັນໃສ່ຮ່າງແຜນແມ່ບົດ ແລະ ແຜນດຳເນີນງານ ໃຫ້ມີເນື້ອໃນຮອບດ້ານ, ພ້ອມນຳໄປຈັດຕັ້ງປະຕິບັດໄດ້ຢ່າງເປັນຮູບປະທຳ. ວິໄສທັດລັດຖະບານ, ທ່ານລັດຖະມົນຕີໄດ້ເນັ້ນໜັກວ່າ ການສົ່ງເສີມລົດໄຟຟ້າແມ່ນນະໂຍບາຍຍຸດທະສາດ ເພື່ອຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ, ຫຼຸດຜ່ອນການປ່ອຍອາຍແກັສເຮືອນແກ້ວ ແລະ ຜັນຂະຫຍາຍມະຕິສະບັບເລກທີ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໂດຍໝູນໃຊ້ທ່າແຮງພະລັງງານສະອາດ ສູ່ການພັດທະນາເສດຖະກິດສີຂຽວ, ເນື້ອໃນຫຼັກຂອງຮ່າງແຜນແມ່ບົດ ແລະ ແຜນດຳເນີນງານ. ແລະ ໃນກອງປະຊຸມຄັ້ງດັ່ງກ່າວ, ທ່ານ ລັດຕະນະມະນີ ຄຸນນິວົງ ຮອງປະທານອາວຸໂສບໍລິສັດ AIFS ກໍໄດ້ນຳສະເໜີມາດຕະການ ແລະ ທິດທາງອັນສຳຄັນ, ເຊິ່ງປະກອບມີ ການພັດທະນາໂຄງສ້າງພື້ນຖານສະຖານີສາກໄຟຟ້າ, ການປັບປຸງນະໂຍບາຍພາສີ ແລະ ອາກອນ, ລວມທັງການຊຸກຍູ້ສິນເຊື່ອສີຂຽວ, ການສ້າງຖານຂໍ້ມູນ EV Data Center ແລະ ການກຳນົດມາດຕະຖານດ້ານເຕັກນິກ, ມາດຕະການການຄຸ້ມຄອງ ແລະ ກຳຈັດແບັດເຕີຣີທີ່ເສື່ອມສະພາບ, ພ້ອມທັງການດຶງດູດການລົງທຶນໃນອຸດສາຫະກຳລົດໄຟຟ້າອີກດ້ວຍ. ເຊິ່ງວ່າໃນໂອກາດດຽວກັນ, ຜູ້ຕາງໜ້າຈາກບັນດາກະຊວງ ແລະ ກໍຂະແໜງການ ຍັງໄດ້ລາຍງານຄວາມຄືບໜ້າ ແລະ ທັດສະນະເພີ່ມຕື່ມຮອບດ້ານ ເພື່ອເຮັດໃຫ້ວຽກງານດັ່ງກ່າວນັ້ນມີຄວາມສົມບູນແບບຍິ່ງຂຶ້ນ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ທາງປະເທດລາວຂອງພວກເຮົາໄດ້ຕັ້ງເປົ້າໝາຍນຳໃຊ້ລົດໄຟຟ້າໃຫ້ໄດ້ 30% ຂອງພາຫະນະທັງໝົດ. ໃນຄ່ຳວັນທີ 28 ກໍລະກົດ 2026 ນີ້, ທ່ານ ໄຊຊະນະ ໂຄດພູທອນ ປະທານສະພາປະຊາຊົນແຂວງຄຳມ່ວນ ພ້ອມກັບຄະນະ ໄດ້ລົງພື້ນທີ່ເມືອງຄູນຄຳ ເພື່ອມອບເປັນເຄື່ອງອຸປະໂພກບໍລິໂພກ ຊ່ວຍເຫຼືອປະຊາຊົນຜູ້ທີ່ປະສົບໄພນ້ຳຖ້ວມ, ໂດຍມີທ່ານ ຄຳປ່ຽນ ມະນີຄຳ ເລຂາພັກເມືອງຄູນຄຳ ເປັນຜູ້ກ່າວຮັບ, ພ້ອມດ້ວຍຫົວໜ້າພະແນກການຂອງແຂວງ, ການນຳຂອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີເງິນສົດ ແລະ ກໍເຄື່ອງອຸປະໂພກບໍລິໂພກ ລວມມູນຄ່າແມ່ນ 300 ລ້ານກີບ, ເປັນການສະໜັບສະໜູນຈາກທາງບໍລິສັດລາວຄ້າຢວນບໍ່ແຮ່ຈຳກັດ ເພື່ອນຳໄປແຈກຢາຍໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນຊ່ວງຕົ້ນເດືອນກໍລະກົດທີ່ຜ່ານມາ. ຫຼັງຈາກນັ້ນທາງຄະນະກໍໄດ້ລົງຕິດຕາມກວດກາເບິ່ງຄວາມເສຍຫາຍຂອງຄອງຊົນລະປະທານທາງບ້ານນາກາງ ທີ່ໄດ້ຮັບຄວາມເສຍຫາຍຈາກພາຍຸໄມສັກ ເປັນໄລຍະປະມານ 85 ແມັດ ເພື່ອຊຸກຍູ້ໃຫ້ແກ່ພາກສ່ວນທີ່ກ່ຽວຂ້ອງເລັ່ງສຳຫຼວດ, ຈັດສັນເປັນງົບປະມານ ແລະ ດຳເນີນການສ້ອມແປງໃຫ້ກັບຄືນສູ່ສະພາບປົກກະຕິໂດຍໄວ ເພື່ອຮອງຮັບການຜະລິດກະສິກຳຂອງພໍ່ແມ່ປະຊາຊົນນັ້ນເອງ. ເຊິ່ງວ່າໃນໂອກາດດຽວກັນນັ້ນ ທາງຄະນະກໍຍັງໄດ້ເດີນທາງໄປຢ້ຽມຢາມ ແລະ ຊຸກຍູ້ການດຳເນີນທຸລະກິດຂອງທາງບໍລິສັດລ້ານຊ້າງຊີມັງຈຳກັດ ທີ່ຕັ້ງຢູ່ທີ່ບ້ານຄູນເງິນ, ໂດຍຕາງໜ້າບໍລິສັດກໍໄດ້ລາຍງານເຖິງສະພາບໂດຍລວມຂອງການດຳເນີນທຸລະກິດໃນໄລຍະທີ່ຜ່ານມາ, ລວມເຖິງການຈ້າງງານ, ພ້ອມທັງສະເໜີບັນຫາ ແລະ ຂໍ້ຫຍຸ້ງຍາກບາງດ້ານທີ່ຕິດພັນກັບການດຳເນີນທຸລະກິດ ເພື່ອຂໍໃຫ້ການນຳແຂວງພິຈາລະນາ ແລະ ຊ່ວຍແກ້ໄຂ. ພ້ອມດຽວກັນນັ້ນ, ໃນໂອກາດດຽວກັນນີ້, ທ່ານ ໄຊຊະນະ ໂຄດພູທອນ ກໍໄດ້ມີຄຳເຫັນແລກປ່ຽນ ທັງຍິນດີຮັບເອົາການນຳສະເໜີຂອງທາງບໍລິສັດໄປຄົ້ນຄວ້າ ເພື່ອສ້າງສິ່ງອຳນວຍຄວາມສະດວກຮອບດ້ານໃຫ້ແກ່ການດຳເນີນທຸລະກິດ, ພ້ອມທັງຊີ້ນຳໃຫ້ແກ່ບໍລິສັດຈົ່ງສືບຕໍ່ສົ່ງເສີມສີມືແຮງງານລາວໃຫ້ຫຼາຍຂຶ້ນ, ຍົກລະດັບທັກສະວິຊາຊີບໃຫ້ແກ່ພະນັກງານຄົນລາວ ເພື່ອສ້າງກຳລັງແຮງງານທີ່ມີຄຸນນະພາບ. ພ້ອມດຽວກັນນັ້ນ, ໃຫ້ສືບຕໍ່ປະກອບສ່ວນຮັບຜິດຊອບຕໍ່ສັງຄົມ ດ້ວຍການຊ່ວຍພັດທະນາຊຸມຊົນ, ສະໜັບສະໜູນໂຮງໝໍ, ສຸກສາລາ, ໂຮງຮຽນ ແລະ ວຽກງານສາທາລະນະປະໂຫຍດທີ່ຈຳເປັນ. ສິ່ງສຳຄັນແມ່ນໃຫ້ເພີ່ມທະວີສົ່ງເສີມຖ່າຍທອດເຕັກນິກການຜະລິດ, ການປູກຝັງ ແລະ ການລ້ຽງສັດແບບທັນສະໄໝໃຫ້ແກ່ປະຊາຊົນ ເພື່ອປະກອບສ່ວນຍົກລະດັບຄຸນນະພາບຊີວິດ, ຂັບເຄື່ອນການພັດທະນາເສດຖະກິດສັງຄົມຂອງແຂວງຄຳມ່ວນໃຫ້ເຕີບໃຫຍ່ໝັ້ນຄົງ ແລະ ຍືນຍົງນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຂອງທ່ານເລຂາພັກແຂວງຄຳມ່ວນ ໄດ້ລົງມອບເຄື່ອງຊ່ວຍເຫຼືອໃຫ້ແກ່ເມືອງຄູນກັນ. ພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 28 ກໍລະກົດ ປີ 2026 ໂດຍການເປັນປະທານຂອງທ່ານສະຫາຍ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີທ່ານສະຫາຍ ບຸນຄົງ ຫຼ້າຈຽມພອນ ເລຂາພັກແຂວງອຸດົມໄຊ, ທ່ານສະຫາຍ ປະລິນຍາເອກ ວົງສະຫວັນ ໄຊຍະວົງ ປະທານຄະນະກຳມະການປົກຄອງແຂວງອຸດົມໄຊ, ມີບັນດາການນຳຂອງແຂວງ, ຕາງໜ້າການນຳຂອງເມືອງ, ສອງກອງບັນຊາການ ປກຊ ປກສ ແລະ ຂະແໜງການອ້ອມຂ້າງແຂວງເຂົ້າຮ່ວມດ້ວຍກັນ. ໃນພິທີກໍໄດ້ສະຫຼຸບລາຍງານການເຄື່ອນໄຫວຈັດຕັ້ງປະຕິບັດວຽກງານ ປກຊ ປກສ ຂອງແຂວງອຸດົມໄຊໃນໄລຍະທີ່ຜ່ານມາ, ໂດຍໄດ້ຍົກໃຫ້ເຫັນເຖິງດ້ານດີ, ຜົນງານ, ດ້ານອ່ອນ, ຂໍ້ຄົງຄ້າງ, ລວມທັງທິດທາງແຜນການທີ່ຈະສືບຕໍ່ເຄື່ອນໄຫວໃນຕໍ່ໜ້າ. ຈາກນັ້ນກໍໄດ້ຜ່ານມະຕິຕົກລົງຂອງທ່ານເລຂາທິການສູນກາງພັກ ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຜູ້ປະຈຳການ ແລະ ກຳມະການຄະນະກຳມະການ ປກຊ ປກສ ແຂວງອຸດົມໄຊ ຈຳນວນເກົ້າສະຫາຍ, ໂດຍໄດ້ແຕ່ງຕັ້ງທ່ານສະຫາຍ ບຸນຄົງ ຫຼ້າຈຽມພອນ ເປັນປະທານຄະນະກຳມະການ ປກຊ ປກສ ແຂວງ, ແຕ່ງຕັ້ງທ່ານສະຫາຍ ປະລິນຍາເອກ ວົງສະຫວັນ ໄຊຍະວົງ ເປັນຮອງປະທານ, ແຕ່ງຕັ້ງທ່ານສະຫາຍ ພົນຈັດຕະວາ ຕຸ້ຍ ພົມມີໄຊ ເປັນຮອງປະທານ ທັງເປັນຜູ້ປະຈຳການ ແລະ ແຕ່ງຕັ້ງທ່ານສະຫາຍ ພົນຈັດຕະວາ ດວງຈັນ ໄຊວຸດ ເປັນຮອງປະທານ. ພ້ອມດຽວກັນນັ້ນ, ທ່ານສະຫາຍ ຄຳດີ ວົງລ້ອມ ກໍໄດ້ມີການແຕ່ງຕັ້ງໃຫ້ແກ່ທ່ານສະຫາຍ ຄຳດີ ວົງລ້ອມ, ທ່ານສະຫາຍ ນາງ ຈັນທະລາ ໄຊບຸນເຮືອງ, ທ່ານສະຫາຍ ພົນຈັດຕະວາ ສາຍທອງ ປີຊາຈັນ, ທ່ານສະຫາຍ ພັນເອກ ສັກສົມບັດ ແກ້ວສິດທິວົງສາ ແລະ ທ່ານສະຫາຍ ພັນເອກ ວຽງໄຊ ຍົມມະລາດ ເປັນຄະນະ ແລະ ພ້ອມດຽວກັນນັ້ນກໍໄດ້ໃຫ້ກຽດມອບມະຕິຕົກລົງດັ່ງກ່າວ ໂດຍແມ່ນທ່ານສະຫາຍ ພົນໂທ ສາຍໃຈ ກົມມະສິດ. ໃນໂອກາດດຽວກັນ, ທ່ານກໍໄດ້ມີຄຳເຫັນໂອ້ລົມ ແລະ ກໍໃຫ້ທິດຊີ້ນຳບາງບັນຫາ ເພື່ອເປັນບ່ອນອີງໃຫ້ແກ່ຄະນະກຳມະການ ປກຊ ປກສ ແຂວງອຸດົມໄຊ ໃນການເຄື່ອນໄຫວວຽກງານໃນຕໍ່ໜ້າອີກດ້ວຍ. ພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 28 ກໍລະກົດ 2026 ຢູ່ທີ່ຫ້ອງປະຊຸມສະຖາບັນນິເວດວິທະຍາ ແລະ ເຕັກໂນໂລຊີຊີວະພາບ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດເປັນພິທີມອບຮັບແລກປ່ຽນອາຄານ ແລະ ຕອນດິນຂຶ້ນ ລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ກະຊວງອຸດສາຫະກຳ ແລະ ການຄ້າ. ເຊິ່ງອາຄານ ແລະ ຕອນດິນທີ່ແລກປ່ຽນໃນຄັ້ງນີ້ ແມ່ນຕຶກອາຄານຂອງກົມທໍລະນີສາດ ແລະ ແຮ່ທາດ ກະຊວງອຸດສາຫະກຳ ແລະ ການຄ້າ ທີ່ຕັ້ງຢູ່ທີ່ບ້ານດົງນາໂຊກເໜືອ, ຂອບເຂດສຳນັກງານກະຊວງກະສິກຳ ແລະ ສິ່ງແວດລ້ອມ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ປ່ຽນກັບຕຶກອາຄານສູນນິເວດຂອງສະຖາບັນວິທະຍາ ແລະ ເຕັກໂນໂລຊີຊີວະພາບ ກະຊວງກະສິກຳ ແລະ ສິ່ງແວດລ້ອມ ເຊິ່ງຕັ້ງຢູ່ທີ່ທາງບ້ານດົງໝາກຄາຍ ເມືອງໄຊທານີ ນະຄອນຫຼວງວຽງຈັນນັ້ນເອງ. ດັ່ງນັ້ນ ໃນພິທີຕາງໜ້າກະຊວງກະສິກຳ ແລະ ສິ່ງແວດລ້ອມ ລົງນາມມອບຮັບໂດຍທ່ານນາງ ທອງຈັນ ອັກຄະມະເຂດ ຫົວໜ້າຫ້ອງການກະຊວງ, ຕາງໜ້າກະຊວງອຸດສາຫະກຳ ແລະ ການຄ້າ, ລົງນາມມອບຮັບໂດຍທ່ານປະລິນຍາເອກ ບົວວັນ ວິລະວົງ ຫົວໜ້າຫ້ອງການກະຊວງ. ພ້ອມນີ້ຍັງມີບັນດາທ່ານຄະນະພັກຄະນະຈາກທັງສອງກະຊວງເຂົ້າຮ່ວມເປັນສັກຂີພະຍານ ສຳລັບການແລກປ່ຽນອາຄານ ແລະ ຕອນດິນລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ກໍກະຊວງອຸດສາຫະກຳ ແລະ ການຄ້ານັ້ນເອງ. ຖືວ່າເພິ່ນກໍໄດ້ມີການເຊັນ